ປາປໍໂຕໃຫຍ່ໆເລີຍພີ່ນ້ອງເອີຍ. ໂຕດຽວກໍຍັງບໍ່ເບິດເລີຍນະເນາະ. ເຈົ້າຊິກິນສ່ຳໃດ ຄັນເຈົ້າມາທ່ຽວແມ່ນບໍ່? ເອົາ ຄັນໄປເຫັນຄລິບ ໄດ້ເດ້ເນາະ ເຮົາຊື້ເມືອແລ້ວໄປກິນຢູ່ບ້ານພັກບ້ານຫຍັງເນາະ. ຈາກວິກິດກາຍເປັນໂອກາດ, ຊ່ວງນີ້ລະດູຝົນ, ຝົນຕົກໜັກຫຼາຍພື້ນທີ່ໃນປະເທດລາວຂອງພວກເຮົາ. ຝົນຕົກ ນ້ຳຖ້ວມຫ້ວຍຮ່ອງຄອງບຶງ, ນ້ຳຖ້ວມໄຮ່ຖ້ວມນາ, ຫຼາຍຄົນຫຼາຍໝູ່ບ້ານຖືກຜົນກະທົບ, ຈັກຊິເອົາເຂົ້າເອົານ້ຳແຕ່ໃສມາກິນໃນຊ່ວງລະດູໜາວນີ້ເປັນຕົ້ນໄປ. ແຕ່ວ່າຍັງອີກປະຊາຊົນຫຼາຍຂົງເຂດຢູ່ໃນປະເທດລາວຂອງພວກເຮົາ, ໂດຍສະເພາະຄືເຂດພາກໃຕ້, ຮອດລະດູຝົນ, ຝົນຍິ່ງໃຫຍ່ເທົ່າໃດ, ນ້ຳແຮງມາຫຼາຍເທົ່ານັ້ນ, ເປັນໂອກາດດີທີ່ພີ່ນ້ອງຊາວພາກໃຕ້ທີ່ຈະໄດ້ຫາປູຫາປາ. ເຊິ່ງມັນເປັນປະເພນີວັດທະນະທຳການຫາປາແບບນີ້ຈະມີຢູ່ເຂດພາກໃຕ້ ຫຼືວ່າເຂດພາກເໜືອ ຢູ່ບາງຊົນນະບົດ ບາງທ້ອງຖິ່ນ ເຂົາເຈົ້າເຮັດຫຼີ່ດັກປາເນາະ. ຄລິບນີ້ຕ້ອງຂໍຂອບໃຈອ້າຍຄົນໜຶ່ງເນາະ ເຊິ່ງເພິ່ນກໍມີຊ່ອງຢູທູບ ເພິ່ນໄດ້ໄປຖ່າຍທຳຊ່ວງມື້ວານມື້ກ່ອນນີ້ແຫຼະ ຢູ່ທາງແຂວງຈຳປາສັກຂອງພວກເຮົາ ຢູ່ເຂດຫຼີ່ຜີ ຄອນພະເພັງ ເຫຼົ່ານັ້ນເປັນຕົ້ນເນາະ. ໄປພົບໄປພໍ້ເຂົາເຈົ້າຂົນເອົາປາອອກຈາກຫຼີ່. ໂອ້ຍ ທ່ານຜູ້ຊົມ ຫຼີ່ເນາະ. ຢູ່ທາງບ້ານຂອງຂ້ອຍກໍສະໄໝແຕ່ກ່ອນກໍເຮັດເຊັ່ນດຽວກັນ ແຕ່ວ່າບໍ່ໄດ້ເຮັດໃຫຍ່ປານນີ້. ບ້ານຂ້ອຍບ້ານນ້ຳນ້ອຍ, ນ້ຳນີ້ຄວາມກວ້າງນີ້ຊິປະມານ 20 ກວ່າແມັດ, ແລະນ້ຳບໍລິເວນເຂດແກ້ງນັ້ນກະເລິກພຽງແອວ, ບ່ອນເລິກສຸດກະຊິປະມານ 2 ແມັດ, ບ່ອນເປັນວັງ ທ່ານຜູ້ຊົມເນາະ. ມັນກະຍັງມີປາເຂົ້າຫຼາຍ ແຕ່ປາບໍ່ໃຫຍ່, ແຕ່ວ່າເປັນຕາສະອອນ. ຄລິບນີ້ທ່ານຜູ້ຊົມເອີຍ, ເປັນລະດູການປີນີ້ ຝົນຍິ່ງຕົກ ນ້ຳຍິ່ງຫຼາຍ, ປາຍິ່ງໄຫຼເຂົ້າຫຼີ່. ຫຼີ່ນີ້ເຂົາເຮັດເປັນລັກສະນະຄືຮາງລີງໄປຕົງໃສ່ ແລ້ວເຂົາກໍເຮັດເປັນກຳແພງອ້ອມແນວນີ້ໄປ. ໝາຍຄວາມວ່າໃຫ້ປາ ເວລາປາມັນລ່ອງລົງມານະ ໃຫ້ມັນຕຳໃສ່ກຳແພງທີ່ເຮັດຫັ້ນ, ຕຳໃສ່ກຳແພງແລ້ວມັນກໍຊິລຽບກຳແພງລົງມາ, ສະຫຼຸບແລ້ວມັນກໍຊິລົງໄປໃສ່ຫຼີ່. ຫຼີ່ເຂົາເຮັດເປັນໂຕ່ງໄວ້ແນວນີ້, ນະຄອນຫຼວງວຽງຈັນເຂົາເອີ້ນວ່າໂຕ່ງໃສ່ໂຕ່ງເນາະ. ເຂົາເຈົ້າເອົາໄມ້ເປັນເຮັດສານແຕະຮອງພື້ນ, ເວລາປາຕົກໃສ່ໄຫຼເຂົ້າໄປ ມັນກໍຊິເຮັດເປັນກົ້ນເງີງໆ ຄືແນວນີ້ນະ. ນ້ຳຕົກໃສ່ນີ້ ປາເຂົ້າມາແລ້ວມັນກໍຊິບືນຂຶ້ນມານີ້ ກອງອາຍະ. ເຊິ່ງຄລິບວິດີໂອນີ້ເປັນຕາສະອອນ, ມີແຕ່ປາເຄິງ ມີແຕ່ປາອີ່ຫຍັງຕ່າງໆ, ທ່ານຜູ້ຊົມເບິ່ງແລ້ວເປັນປາເຄິງໝົດເນາະ. ມື້ນີ້ເປັນມື້ທີ່ປາເຄິງຂຶ້ນ, ໂອ້ຍ ສະອອນເດ້. ລາວຫາບມານະ ຈົນວ່າໄມ້ຄານຊິຫັກ. ຄິດວ່າມີພຽງແຕ່ຫາບດຽວ, ບັດລາວຂຶ້ນຝັ່ງມາເຕັມຢູ່ພະລານຫີນ, ມີແຕ່ປາເຄິງ ປາກົດ ປາແຂ້. ໂອ້ຍ ພວກເຈົ້າວ່າໂລໜຶ່ງເທົ່າໃດ? ປີໜຶ່ງເຂົາຈຶ່ງຈະມີລາຍຮັບພຽງເດືອນສອງເດືອນ, ກໍຄືຊ່ວງລະດູຝົນ 2-3 ເດືອນນີ້ເທົ່ານັ້ນ. ວິດລະດູນີ້ໄປ ເຂົາກໍໄປເຮັດໄຮ່ເຮັດນາ ເຮັດຮົ້ວເຮັດສວນໄປແລ້ວກໍແລ້ວ, ທ່ານຜູ້ຊົມ. ເພາະສະນັ້ນລະ ການຫາກິນແບບນີ້ນີ້ກະເປັນຕາຮັກສາເອົາໄວ້ດີເດ້. ຢາກໃຫ້ທຸກຄົນໄປເບິ່ງຄລິບນີ້ສາກ່ອນ, ແລ້ວໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນຄືແນວໃດເນາະ ວ່າບ້ານທ່ານຢູ່ເຂດພາກເໜືອ ກໍມີຄືພາກໃຕ້ແນວນີ້ບໍ່ເນາະ? ໃຫ້ສົ່ງຂ່າວມາໃຕ້ຄອມເມັນກໍແລ້ວກັນເນາະ. ດຽວມາພົບກັນໃນຊ່ວງຕໍ່ໄປເນາະ. ເອົາ ໄດ້ຫຼາຍຂະໜາດເນາະ ນະບ່າວເນາະ. ແບບວ່າປາປໍໂຕໃຫຍ່ໆເລີຍພີ່ນ້ອງເອີຍ. ໂຕດຽວກໍຍັງບໍ່ເບິດເລີຍນະເນາະ. ເຈົ້າຊິກິນສ່ຳໃດ ຄັນເຈົ້າມາທ່ຽວແມ່ນບໍ່? ເອົາ ຄັນໄປເຫັນຄລິບ ໄດ້ເດ້ເນາະ, ເຮົາຊື້ເມືອແລ້ວໄປກິນຢູ່ບ້ານພັກບ້ານຫຍັງເນາະ. ແຊໃຫ້ພີ່ໃຫ້ນ້ອງເຮົາໄດ້ເດີພີ່ນ້ອງເອີຍ. ປາ ບໍ່ ເຮົາກໍຕຽມໝໍ້ຮ້ອນຫຍັງມາເອງນີ້ແຫຼະ, ເຮັດກິນເອງນີ້ແຫຼ້ວ. ສຸດຍອດເລີຍພີ່ນ້ອງ. ຊື້ ຕຽມໝໍ້ຮ້ອນມາພີ່ນ້ອງ, ນອນຢູ່ບ້ານພັກໂລດ. ຊື້ຜັກຊື້ຫຍັງມາຕຽມໄວ້, ແຖວບ້ານເຮົາກໍມີຄືກັນແຫຼະຜັກ, ແຕ່ວ່າຄັນເຮົາມັກຫຍັງຊື້ມາໄວ້ໂລດເນາະ, ມານັ່ງກິນນອນກິນໂລດ, ແຊບໆໂລດນະພີ່ນ້ອງເອີຍ. ຊ່ອຍກັນເນາະທຸກຄົນເນາະ, ຕັ້ງແຕ່ຄືນນີ້ພຸ້ນເດ້. ຕອນນີ້ຍັງບໍ່ທັນແລ້ວ ເພາະວ່າທະຍອຍເອົາມາເລື້ອຍໆ. ແມ່ ມັນໄປຫ້ວຍຊ່ວງໃດ? ປະມານສວຍໆພຸ້ນເດ້ ມັນຫ້ວຍເນາະ. ເກົ່າ ປາມັນຫຼາຍ ມັນກໍຂຶ້ນເລີຍເບິດມື້ ຂຶ້ນເລີຍເບິດມື້ບໍ່? ແຕ່ວ່າມັນບໍ່ແມ່ນຊິຖືກທຸກມື້ ມັນເຂົ້າເປັນຊ່ວງ ຄືວ່າມັນຖືກສອງສາມມື້ ມັນກໍຫ້ວຍກໍມີເນາະ. ມັນຖືກເປັນ ສ່ຳຊິຫ້ອຍກັນເນາະ. ອຸດົມສົມບູນເນາະ ບ້ານເຮົາພີ່ນ້ອງ. ບາງທີເພິ່ນມາແລ້ວ ບາງຄົນກໍມາຂໍກັນຊື່ໆເດ້ ຂໍກັນຊື່ໆກໍເມືອ ໃຫ້ກັນຢ່າງໜ້ອຍກໍລະດັບປະມານໝ່ອງ 4-5 ໂລພຸ້ນນະ ບາງຄົນກໍ 10 ໂລກໍມີ. ເດ້ລະ ບ່າວເພິ່ນກໍມາ ທັງຕຶກແຫແດ່ ລາວກໍເຕັມກະຕ່າອາຍາ ເດ້ ເຕັມເບິດເລີຍນີ້ພີ່ນ້ອງ ຢູ່ໃນຫີນນີ້ ແມ່ນເບິດ ແມ່ນເບິດບໍ່ນີ້ ແມ່ນເບິດບໍ່ນີ້ລະບ່າວ? ຂອງເຈົ້າອື່ນແດ່ ອໍ ຫຼາຍເຈົ້າ ເຂົາມາໂຮມກັນຫຼາຍຄົນ. ຊົມຫຼາຍ ໂອ້ ຂອງເຈົ້າໃຜເຈົ້າມັນນີ້ເນາະ. ແມ່ນ ບັດຂາຍກໍປັນເງິນກັນເອົາຈັ່ງຊີ້ແຫຼະເນາະ. ເອົາ ທຸກຄົນເຫັນແລ້ວບໍ່? ເປັນຕາສະອອນບໍ່? ເກີດມາຂ້ອຍກໍຍັງບໍ່ເຄີຍພົບເຄີຍພໍ້ ເຄີຍເຫັນແຕ່ຢູ່ໂທລະທັດ ເຄີຍເຫັນແຕ່ຢູ່ຊ່ອງຢູທູບ ບໍ່ເຄີຍເຈີດ້ວຍກັບຕາຂອງຕົນເອງເນາະ. ເຫັນແລ້ວກໍເປັນຕາສະອອນຍາມນີ້ ແຕ່ວ່າມັນອັນຕະລາຍຫຼາຍໃດ໋. ຄັນວ່າໄປເຈີຫຼີ່ຂອງເຂົາຢູ່ຕິດແຄມຝັ່ງພໍໄຄແດ່ ແຕ່ວ່າຫຼີ່ສ່ວນໃຫຍ່ລະມັກຂ້າມໄປທາງເກາະ ທາງແກ້ງ ທາງດອນ ຂີ່ເຮືອຫາງຍາວໄປກໍມີຄວາມສ່ຽງ ແຕ່ວ່າມັນແລກມາໄດ້ເນາະ ແລກມາດ້ວຍປາມະຫາສານ ທີ່ເຂົາເຈົ້າສາມາດເອົາໄປຂາຍ ມື້ໜຶ່ງນີ້ໄດ້ເງິນເປັນກອບເປັນກຳ. ຖ້າມາສະເລ່ຍໃນລະດູຝົນເນາະ ລະດູຍາມນີ້ນີ້ ພີ່ນ້ອງທັງເມືອງໂຂງ ພີ່ນ້ອງທັງຈຳປາສັກ ສະເລ່ຍມື້ໜຶ່ງນີ້ 5 ລ້ານບໍ່ວິດ ຢ່າງຕ່ຳຄື 5 ລ້ານລາຍຮັບ. ແຕ່ມັນຈະບໍ່ໄດ້ວ່າມີທຸກມື້ໃດ໋ ບາງຄັ້ງກະສອງມື້ຊ້ອນ ບາງຄັ້ງກະມື້ໜຶ່ງແລ້ວປາສອງສາມມື້ ມັນຈຶ່ງຂຶ້ນເທື່ອໜຶ່ງປາຫັ້ນນະ. ບໍ່ແມ່ນວ່າຝົນຕົກ ນ້ຳນອງ ນ້ຳຂຸ່ນສີແດງໆແລ້ວ ປາມັນຈະເຂົ້າທຸກມື້ທຸກມື້. ແຕ່ວ່າຄັນກໍລະນີວ່າປາຊ່ຳ 2 ນິ້ວ ປາຊ່ຳ 3 ນິ້ວ ຫຼືປາຂາວ 5 ນິ້ວ ອັນນີ້ມີທຸກມື້ ມື້ໜຶ່ງບໍ່ຕ່ຳກວ່າ 10 ກວ່າໂລ. ແຕ່ອັນວ່າປາໃຫຍ່ ປາລະດັບໂຕລະໂລ ຄືປາເຄິງ ປາແຂ້ເຫຼົ່ານີ້ນະ ສອງສາມມື້ມັນຈຶ່ງຈະລົງໂຕ່ງເທື່ອໜຶ່ງ ສອງສາມມື້ມັນຈຶ່ງຈະລົງຫຼີ່ເທື່ອໜຶ່ງ. ອັນນີ້ຄືຄວາມອຸດົມສົມບູນຂອງທຳມະຊາດ. ປານີ້ມັນຫຼັ່ງໄຫຼມາຕັ້ງແຕ່ທະເລພຸ້ນແຫຼະເນາະ ມາຕັ້ງແຕ່ຫວຽດນາມພຸ້ນແຫຼະ ມາຕັ້ງແຕ່ທະເລ. ແຕ່ສ່ວນໃຫຍ່ປາຊຸມນີ້ເປັນປາເຂົ້າມາຢູ່ແມ່ນ້ຳຂອງ ແລະເປັນປານ້ຳຈືດແລ້ວ. ສ່ວນໃຫຍ່ແລ້ວມັນກໍຈະເພາະພັນເນາະ ມັນຈະໄປເພາະພັນກັນຢູ່ບໍລິເວນທາງລຸ່ມຄອນພະເພັງຫັ້ນ. ບໍລິເວນນັ້ນເປັນບໍລິເວນນ້ຳເວີນ ນ້ຳບໍ່ທ່ຽວ ເປັນອຸ່ງໃຫຍ່ບ່ອນຊາຍແດນລາວກຳປູເຈຍເນາະ. ຫຼັງຈາກນັ້ນມັນໃຫຍ່ຢູ່ຫັ້ນແລ້ວ ມັນກໍຈະຂຶ້ນມາວາງໄຂ່ຊ່ວງລະດູຝົນນີ້ ມັນຊິບືນຂຶ້ນຄອນພະເພັງ ຂຶ້ນມາວາງໄຂ່ຢູ່ແຖວເໜືອພີ້ແຫຼະ ພຸ້ນແຫຼະ ແຖວເຂື່ອນຈີນພຸ້ນແຫຼະ. ແຕ່ວ່າມັນຂຶ້ນເມືອ ໂຕໃດຂຶ້ນວິດເກາະແກ່ງຂຶ້ນເມືອໄດ້ ແລ້ວກໍເມື່ອຍ ອ່ອນເພຍເປ້ຍລອຍ ໄຫຼລົງມາ ມັນກໍຊິມາຕົກໃສ່ອັນນ່າ ໂຕ່ງຕົກໃສ່ຫຼີ່ນີ້ຂອງພໍ່ແມ່ປະຊາຊົນຢູ່ແຖວແຂວງຈຳປາສັກເຮົານີ້. ບ້ານເຮົານີ້ຍັງເຮັດແບບປະຖົມປະຖານ ໃຊ້ໄມ້ເຮັດ ໃຊ້ໄມ້ຕໍໄມ້ຫຼັກ ແລ້ວກໍບວກໃສ່ກັບໄມ້ໄຜ່ເຮັດ. ແຕ່ວ່າຢູ່ທາງຕ່າງປະເທດ ເຫັນພີ່ນ້ອງຊາວຫວຽດນາມ ໂອ້ຍ ເອົາເຫຼັກໄປຈອດໃສ່ເລີຍ ແບບວ່າບໍ່ໃຫ້ປາລອດທຸກຕາລາງນິ້ວເລີຍ. ເຮັດແບບນີ້ມັນກະເກີນໄປ ມັນຊິດັບສູນເນາະທ່ານຜູ້ຊົມເນາະ. ເອົາ ຄລິບນີ້ເອົາເລື່ອງລາວດີໆ ຢູ່ທາງພາກໃຕ້ ມີດີມັນກະມີບໍ່ດີ ຝົນຕົກນ້ຳຖ້ວມ ແຕ່ອີກບ່ອນບາງພື້ນທີ່ຍັງຢາກໃຫ້ຝົນຕົກ ຢາກໃຫ້ນ້ຳຖ້ວມ ເພາະນ້ຳຫຼາກມາ ມັນຈະໄດ້ຮັບ ເຂົາເອີ້ນວ່າຊັບສົມບັດອັນມີຄ່າຢູ່ໃຕ້ແມ່ນ້ຳໂຂງນັ້ນເອງ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.